ສະບາຍດີ ສະຫວັດດີພີ່ນ້ອງທັງຝັ່ງໄທ ແລະ ຝັ່ງລາວເຮົາ. ອັນນີ້ກໍຄືເຮົາຊິພາທຸກຄົນມາເບິ່ງພາບບັນຍາກາດຍາມແລງ ຢູ່ທີ່ປະຕູໄຊເນາະ ທີ່ເພິ່ນກຳລັງຈັດວາງສະແດງ ຫຼືວ່າທົດລອງໃນການນຳໃຊ້ໂປຣເຈັກເຕີ ໃກ້ຈະຮອດປີໃໝ່ສາກົນເນາະ. ຄືທຸກຄົນໄດ້ເຫັນແຫຼະ ຈະມີຫຼາກຫຼາຍສີສັນເນາະ ມັນຈະເປັນແຄນ ຫຼືວ່າເປັນດອກໄມ້ ເປັນຕົວອັກສອນຕ່າງໆເນາະ ຄືທຸກຄົນໄດ້ເຫັນໃນຄລິບຂ້າພະເຈົ້ານີ້. ແລ້ວກະເພິ່ນຈະມີແສງສີເນາະ ທີ່ວ່າປະດັບປະດາທົ່ວປະຕູໄຊ ແລະວ່າອ້ອມແອ້ມຕ່າງໆເນາະ. ເພິ່ນຈະມີການປະດັບປະດາເພື່ອໃຫ້ມີຄວາມສວຍສົດງົດງາມເນາະ ແລ້ວກໍເບິ່ງດູດີຂຶ້ນເນາະ ເພື່ອດຶງດູດນັກທ່ອງທ່ຽວ ຫຼືວ່າຊາວຕ່າງຊາດທີ່ເຂົ້າມາທ່ຽວປະເທດລາວໃນມື້ທີ່ເຄົາດາວເນາະທຸກຄົນ. ຄົນກໍຫຼາຍໆ ຂະໜາດເຂົາເຈົ້າທົດລອງກໍຍັງມີຄົນມາເບິ່ງຫຼາຍເນາະທຸກຄົນ ເຫັນບໍ່? ຄົນເຕັມ. ອັນນີ້ຈະເປັນຕົວອັກສອນເນາະ ເພິ່ນຈະຂຽນສະບາຍດີ ເຮໂລ ສະຫວັດດີ ສະບາຍດີຕ່າງໆເນາະ ເພື່ອຕ້ອນຮັບປີໃໝ່ສາກົນປີ 2026 ເນາະທຸກຄົນ. ຢ່າລືມຕິດຕາມຊ່ອງຂ້າພະເຈົ້າເດີທຸກຄົນ ເພື່ອເປັນກຳລັງໃຈໃນການເອົາຄລິບລົງເລື້ອຍໆໃຫ້ທຸກຄົນຕໍ່ໆໄປເດີ. ຂອບໃຈຫຼາຍໆທີ່ກຳລັງເບິ່ງເນາະ ຫຼືວ່າຮັບຊົມເບິດແລ້ວ.